ຈັກໜ້ອຍເພິ່ນວ່າ ໂອ້ຍ ມີແຕ່ວ່າບໍ່ມີເງິນ ເພິ່ນວ່າເນາະ. ແມ່ນຫັ້ນແຫຼະ ເຮືອນກໍຍັງໄດ້ເນາະ. ແມ່ນຫັ້ນແຫຼະ. ຄັນເຮົາຊິຖ້າໃຫ້ມີບາດດຽວນີ້ກໍບໍ່ມີ ພີ່ນ້ອງເອີຍ. ແມ່ນຫັ້ນແຫຼະ. ຄື 400,000 ຄືບ່າວພາມີເວົ້າ ກໍບໍ່ແມ່ນວ່າເງິນເຮົາຜູ້ດຽວ ພີ່ນ້ອງເອີຍ. ໂດຍ. ຫຼາຍທ່ານເພິ່ນກະໃຫ້ຄ່ານ້ຳມູກນ້ຳມັນ ແບບຫຼາຍທ່ານເນາະ ກະໂຮມ ພີ່ນ້ອງເອີຍ ໂຮມໄວ້. ບອກວ່າ ລູກເອີຍ ຈຳນວນແມ່ໃຫ້ນີ້ ໃຫ້ລູກໄປຊື້ເຄື່ອງຂອງເຮືອນລູກເດີ ເພິ່ນກະໃຫ້ຄ່ານ້ຳມັນ. ໂດຍ ແລ້ວກະ ເຮົາກະຊິ ແລ້ວແຕ່ເຮົາຊິບໍລິຫານເອົາເນາະ. ຄັນຜູ້ບາງຄົນປະເອີປະເອີໄປແນວອື່ນ ພີ່ນ້ອງເອີຍ ໄປຫຼິ້ນໄປກິນແນວອື່ນກະ ສ່ຳເຫື່ອແຮງເຮົາ. ແມ່ນ. ແມ່ນ. ມັນບໍ່ມີຄຳວ່າພ້ອມດອກ ພີ່ນ້ອງ ໃນກຸ່ມຄົນສ່ຳເຮົານີ້ນະ ພີ່ນ້ອງ. ຄົນທີ່ບໍ່ມີ ຄົນທີ່ບໍ່ມີ ແມ່ນ ຄືທີ່ເຮົາເຈົ້າຂ້ອຍແບບນີ້ ພີ່ນ້ອງ ບໍ່ມີຄຳວ່າພ້ອມດອກ ພີ່ນ້ອງເອີຍ. ແຕ່ເຮົາຕ້ອງພ້ອມໃນໃຈເຮົາເອງ ພີ່ນ້ອງ. ແມ່ນ. ເຮົາໃຈເຮົາພ້ອມວ່າ ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັບສາວແຫຼມນ້ອຍ ມື້ນີ້ກະອອກມາທາງເຮືອນນ້ອງຊາຍພາມີ ບໍ່ໄດ້ມາຖ່າຍຄລິບເຮືອນເພິ່ນດົນເຕີບແລ້ວໄດ໋ ພີ່ນ້ອງເອີຍ. ດົນອີ່ຫຼີ ພີ່ນ້ອງເອີຍ ບໍ່ໄດ້ລົງຄລິບມາເຮືອນເພິ່ນນີ້ ຕັ້ງແຕ່ຊ່ວງມາຂຸດຫ້ອງນ້ຳຊ່ອຍກັນແລ້ວ ແລ້ວກະມາອັນນັ້ນ ຊ່ວງນັ້ນ ແລ້ວກະຊ່ວງໜຶ່ງກໍບໍ່ໄດ້ສູ່ມາຖ່າຍຄລິບ ພີ່ນ້ອງ. ອອກມາຄາວໜຶ່ງ ລາງເທື່ອເພິ່ນໂທມາ ເອື້ອຍແຫຼມ ມາເອົາຂອງຢູ່ຂອງກິນມາກິນແດ່ ເພິ່ນແບ່ງໃຫ້ ຂອງຢູ່ຂອງກິນ ກໍເພິ່ນກໍແບ່ງໃຫ້ເອື້ອຍ ກໍເອື້ອຍກໍອອກມາເອົາຫັ້ນນະ ພີ່ນ້ອງ. ແລ້ວກໍເມືອຫັ້ນນະ ພີ່ນ້ອງ ມາທ່ຽວແລ້ວກໍເມືອ. ເພິ່ນປູກກົກໄມ້ທາງໜ້າເຮືອນເພິ່ນນີ້ ງາມອີ່ຫຼີ ພີ່ນ້ອງເອີຍ. ກົກໝາກມ່ວງ ກົກໝາກກອກງາມ ທາງຫຼັງ ທາງນັ້ນທາງນີ້. ພາຊົມທາງນອກກ່ອນເດີ ພີ່ນ້ອງເດີ ກ່ອນຊິພາໄປເບິ່ງເຮືອນງາມກະມາເບິ່ງພືດຜັກເພິ່ນກ່ອນ ພີ່ນ້ອງ. ປາດໂທ້ ພີ່ນ້ອງເອີຍ ສາວແຫຼມນ້ອຍຊິພາມາເບິ່ງໝາກເລັ່ນ ພີ່ນ້ອງ. ສາວແຫຼມນ້ອຍກໍພໍໄດ້ເອົານຳເພິ່ນເມືອກິນຢູ່ໄດ໋ ພີ່ນ້ອງເອີຍ. ເບິ່ງແດ່ນີ້ ເພິ່ນເອົາໄມ້ມາຊ້ອນໃສ່ໄວ້ ບໍ່ໃຫ້ມັນຖືກຂີ້ດິນ ມັນຊິເນົ່າ ພີ່ນ້ອງ. ປາດໂທ້ ເອົາເມືອເຮັດແຈ່ວ ແຊບ ແຊບ ພີ່ນ້ອງ. ເບິ່ງແດ່ກໍ ກົກໝາກພິກກໍງາມແທ້ໃດ໋ ພີ່ນ້ອງເອີຍ. ປາດໂທ້ ອັນນີ້ດ້ານໜ້າເດີ ພີ່ນ້ອງເດີ ນີ້ ເພິ່ນກໍມາກວາດກອງຫີນອອກ ແລ້ວເພິ່ນປູກກົກໝາກມ່ວງໃສ່ທາງໜ້າ ກົກໄມ້ເອ. ໂພດວ່າໝາກເລັ່ນນີ້ເນາະ ພີ່ນ້ອງ ງາມ ງາມ. ແຕ່ກີ້ເພິ່ນລ້າງຖ້ວຍລ້າງບ່ວງຢູ່ນີ້ ແລ້ວນ້ຳມັນຖືກ ແລ້ວມັນງາມ ພີ່ນ້ອງເອີຍ. ໂອ້ ກົກນີ້ກໍໄດ້ ປາດໂທ້ ສາວແຫຼມນ້ອຍກໍພໍໄດ້ເກັບເມືອກິນຢູ່ ພີ່ນ້ອງເອີຍ. ໃສ່ແຈ່ວ ໃສ່ຕົ້ມ ໃສ່ແກງ ຄຶ້ມໆ ສຽງຟ້າດັງຫຶ້ງໆຢູ່ ພີ່ນ້ອງເອີຍ. ປາດໂທ້ ເອົາໄດ້ບາດນີ້ ພີ່ນ້ອງ ສາຍເຂົ້າມາທາງນີ້ກໍ ປາດໂທ້ ເຮືອນງາມ ພີ່ນ້ອງ ລຽບຮ້ອຍ ຕົກແຕ່ງເສົາ ບົວເສົາລຽບຮ້ອຍທາງໜ້າ. ກ້ອງສາວແຫຼມນ້ອຍອາດຊິບໍ່ແຈ້ງປານໃດ ພີ່ນ້ອງ ແຕ່ຕົວຈິງເຮືອນນະໂຄດງາມ ພີ່ນ້ອງເອີຍ. ໃສ່ບານປະຕູລຽບຮ້ອຍ ພີ່ນ້ອງ. ປາດໂທ້ ໂອ້ ຄັກອີ່ຫຼີ. ຜູ້ເຈົ້າເພິ່ນຢູ່ທາງໃນພຸ້ນແຫຼະ ພີ່ນ້ອງເອີຍ. ສາວແຫຼມພາເລາະເບິ່ງແຖວນີ້ກ່ອນ. ງາມໆ ພີ່ນ້ອງ ຄັນທາສີຂຶ້ນນີ້ ປາດ ຈັກຊິວ່າຊິເອົາສີຫຍັງເນາະ ພີ່ນ້ອງເນາະ. ຕາມວ່າເພິ່ນ ເຈົ້າຂອງເພິ່ນມັກ ຈັກຊິສີຫຍັງ. ກະເບື້ອງນີ້ກະສີບໍ່ເປື້ອນງ່າຍເດີ ພີ່ນ້ອງ ໂຕນີ້. ທາງໜ້ານີ້ກັບບັນໄດຊິເປັນສີດຽວກັນ. ໃສ່ບານປະຕູໃຫຍ່ລຽບຮ້ອຍ ກາມັງກອນ. ພີ່ນ້ອງເອີຍ ຂະໜາດກ້ອງສາວແຫຼມມັນບໍ່ຢາກແຈ້ງປານໃດເດ້ນີ້ ພີ່ນ້ອງ ກໍຍັງງາມລຽບ ແບບລຽບໆນະ ພີ່ນ້ອງ. ຕົກແຕ່ງຂອບບານປະຕອງປະຕູ ໃສ່ບົວຂອບມັນເບິດ ໃສ່ບົວຂອບເບິດ. ຜູ້ເຈົ້າເພິ່ນກໍຢູ່ທາງໃນເຮືອນພຸ້ນແຫຼະ ພີ່ນ້ອງເອີຍ ເລາະລູບໄປລູບມາຢູ່ນີ້ແຫຼະ ຄັນຢູ່ເຮືອນນະ. ຊິປານແມ່ເຖົ້າຈັນທອນມາຄືກັນຫັ້ນແຫຼະ ພີ່ນ້ອງເອີຍ. ໂຕ ຢາກແຈ້ງຢູ່ບໍ່? ບໍ່ຢາກແຈ້ງປານໃດ ມື້ນີ້ມັນຄຶ້ມ. ໜ້າກໍແຮງດຳນະ. ສະບາຍດີເດີພີ່ນ້ອງ. ໂດຍ ສະບາຍດີ ໂຕ ພີ່ນ້ອງ. ໄປທາງໃດມາຈັ່ງໃດດຽວນີ້ຫະ? ມາແວ່ຫານີ້ແຫຼະ ເພາະວ່າບໍ່ໄດ້ມາຖ່າຍຄລິບອັນອັບເດດເຮືອນນ້ອງຊາຍນີ້ເຫິງເຕີບເລີຍ. ໂດຍ ຕັ້ງແຕ່ຊ່ວງກ່ອນໆ ຊ່ວງມາຂຸດຫ້ອງນ້ຳຫ້ອງໃນ ຊ່ວງນັ້ນແລ້ວ ແລ້ວກະ ມາຢູ່ ສົມມຸດນ້ອງຊາຍໂທໃຫ້ມາເອົາຂອງຢູ່ຂອງກິນລະມາພີ່ນ້ອງ. ໂດຍ ເອົາແລ້ວກໍເມືອ ແຕ່ບໍ່ໄດ້ຖ່າຍອັນເຮືອນຊານນີ້ນະພີ່ນ້ອງ. ເຂົ້າບ້ານແລ້ວປະມານ 5-6 ມື້ນີ້ແຫຼະ. ໂດຍ ແຕ່ຫາກະຖ່າຍລົງວານນີ້ພີ່ນ້ອງເອີຍ ນີ້ກໍມາຄ່ຳແຕ່ລະມື້ຫັ້ນ. ໂດຍ ເອົາມື້ແລງຊິເມືອອັນກວດຖ່ານ. ໂດຍ ຈັກຄືນແລ້ວຖ່ານເຈົ້າ? ປະມານສີ່ຄືນນີ້ແຫຼະ. ປ້າດ ໂຕ ສີ່ຄືນແລ້ວພີ່ນ້ອງ. ແຕ່ກໍບໍ່ໄດ້ລຸໃດ. ເອີ ໄຄຢູ່ເນາະ ພີ່ນ້ອງເອີຍ. ໄຄຢູ່ ເພາະວ່າມັນອຶດນ້ຳແດ່ກໍດີຢູ່ ມັນກໍບໍ່ລຸກະ. ຈັກເຮົາຊິໄດ້ກວດໄດ້ບໍ່ ມາແລ້ວມືດຄືມາແລ້ວພີ່ນ້ອງເອີຍ. ຝົນ ຄືຝົນຊິຕົກເນາະ. ແມ່ນ ຢ້ານສະຫຼອງຫຼັງຄາໃໝ່ບໍ່ຈັກ ເພາະວ່າແຕ່ເຮັດນີ້ມັນຍັງຝົນຕົກຍັງບໍ່ທັນແຮງພີ່ນ້ອງເອີຍ. ຍັງບໍ່ທັນຮູ້ວ່າມັນຮົ່ວຫຼືບໍ່ຮົ່ວເນາະ. ເພາະວ່າຊ່າງເພິ່ນວ່າຖ້າຮົ່ວແລ້ວໃຫ້ໂທຫາເພິ່ນ ເພິ່ນຊິມາແກ້ໃຫ້. ໂດຍ ຖ້າໃສ່ເພດານແລ້ວມັນຊິຍາກພີ່ນ້ອງເອີຍ. ແມ່ນຫັ້ນແຫຼະ ລາງເທື່ອໃສ່ເພດານແລ້ວມັນຊຶມມັນຮົ່ວລົງມາຖືກເພດານກໍເສຍຫາຍອີກເນາະ. ແມ່ນ ແຕ່ຕ້ອງໃຫ້ຝົນຕົກສາກ່ອນຫັ້ນນະ. ໂດຍ ລອງເບິ່ງ ຖ້າຕົກແຮງໆບາດໜຶ່ງນີ້ ເຮົາຮູ້ເນາະວ່າມັນເປັນຈັ່ງໃດພີ່ນ້ອງເອີຍ. ໂດຍ ໂດຍ ປ້າ ເປັນຈັ່ງໃດກໍໄປ ພາໄປເບິ່ງໃນທາງໃນ. ໂດຍ ໃສ່ບານແລ້ວເບິດແລ້ວພີ່ນ້ອງ ຜູ້ງາມອີ່ຫຼີ. ຍັງແຕ່ສີພີ່ນ້ອງ ແຕ່ສີ ກັບໃສ່ອັນ ກັບອັນເພດານເນາະ. ສີກັບເພດານ ແລ້ວກະເຄົາເຕີຊິງຫັ້ນ. ແມ່ນ ບ່ອນລ້າງຖ້ວຍ. ອັນ ຈັກຊິໃສ່ສີຫຍັງເນາະພີ່ນ້ອງເນາະ. ຮະ? ເຈົ້າມັກສີຫຍັງ? ສີເຮືອນນີ້ບໍ່? ແມ່ນ. ເພາະພາມີວ່າສີທາງນອກນີ້ຫັ້ນ ສີຄວັນບຸຫຼີ. ສີຄວັນບຸຫຼີເນາະ. ໂດຍ ມັນຊິອອກແບບ ເວົ້າບໍ່ເປັນ. ຄວັນບຸຫຼີ ຫຼືວ່າເທົາ. ມັນຢາກອອກເທົາໆເນາະ. ໃສ່ສີຂາວພີ່ນ້ອງເອີຍ. ຂອບສີຂາວ. ໂດຍ ອັນຝາກພໍ່ແມ່ພີ່ນ້ອງລອງຄອມເມັນມາບອກຊ່ອງສາວແຫຼມແດ່ພີ່ນ້ອງວ່າ ຊິຄືຢູ່ບໍ່ ຄັນເຮົາໃສ່ອັນຂອບປະຕູນີ້ໃສ່ສີຂາວ. ໂດຍ ຂອບອັນບົວນີ້ນະ. ຫຼືວ່າໃຜມີແບບແຕ່ງຮູບເກັ່ງໆເນາະ ລອງໃສ່ສີໃຫ້ເບິ່ງຫັ້ນນະເນາະ. ໂດຍ ວ່າສີນີ້ມັນງາມຫຼືບໍ່ງາມຫັ້ນນະ ກໍຊິໄຄແດ່. ແຕ່ທາງໃນວ່າຊິໃສ່ສີຂາວ ເອີ ແຫຼມ ທາງຈັ່ງຮຸ່ງເນາະ. ແຕ່ກະຄິດໄປຊື່ພີ່ນ້ອງ. ຄິດໄວ້ເນາະ ຊ່ຳຊາຫາເງິນຫາຄຳໄດ້ເນາະ. ກໍຢາກໂຄກໆໄດ້ກໍແລ້ວ ມັນບໍ່ໄດ້ແປງ. ຍັງມັນບໍ່ງາມແລ້ວ ຊ່ຳນີ້ບໍ່ທັນແລ້ວ. ໃນພື້ນຫວ່າງນີ້ອອກເບິດແລ້ວພີ່ນ້ອງ. ກົກຫຍັງອັນນີ້? ຮະ? ໃນເຄື່ອງປູກຂ້ອຍ. ປ້າ ພີ່ນ້ອງ ຜູ້ງາມເນາະ ກໍໝາກຖົ່ວນີ້ເນາະ. ແມ່ນ. ໂອ້ ຜັກ ຄລິບແຕ່ກໍຜັກຫຼາຍເດ້. ຜັກຂຽວອຸ້ມທຸ່ມຢູ່ ພໍໄດ້ກິນເດ້ພີ່ນ້ອງ. ເອີ ພີ່ນ້ອງ ຂ້ອຍນະສະອອນທາງນັ້ນນະ ກົກໝາກເລັ່ນ. ແມ່ນບໍ່? ໄປຖ່າຍໃຫ້ພີ່ນ້ອງເບິ່ງນະ ປ້າດ ໂຕຄັກອີ່ຫຼີຫຍັງວະ. ແຮງພີ່ນ້ອງ ເບິ່ງຜັກຂ້ອຍນະເບິດເລີຍ. ແດດພີ່ນ້ອງ. ປູກໃສ່ກະຖາງກະງາມທີ່ໄດ້ຜູ້. ເດ ເອົາມາໃໝ່ນະ. ເອີ ເອົາມາໃໝ່. ອັນນີ້ຜັກແພວອັນນີ້ເນາະ. ແມ່ນ ງາມແລ້ວ. ອັນນີ້ຫັ້ນບ່າວເທ່ເອົາມາແຕ່ເຮືອນຍ່າສົມໂອ ແລ້ວເພິ່ນເອົາມາໃຫ້. ເອີ ອັນນີ້ມາແຕ່ເຮືອນເຈົ້າ. ຈັ່ງນັ້ນກະປົ່ງຂຶ້ນແລ້ວຂີ້ງົວຖົມໃສ່. ຜັກອີ່ຕູ່ກະຫຼາຍໆ ເຮືອນຂ້ອຍນະຂາດແຕ່ຜັກອີ່ຕູ່. ເດ້ ຫຼາຍຢູ່ ເບ້ຍມັນເອົາເມືອລະ. ເອົາເບ້ຍມັນມາປູກກ່ອນ. ອັນນີ້ໃຫ້ເອົາມາແຕ່ເຮືອນຕຸຄຳພີ່ນ້ອງເອີຍ. ອັນເດ ໄດ້ແຕ່ກົກໝາກຫຸ່ງໄດ້ເດ້. ແຕ່ກົກໜຶ່ງກໍຊ່ຳຊິກິນກົກໝາກຫຸ່ງຫັ້ນເດ້. ສີ່ ຫ້າ ຫ້າກົກລະ ກົກນະ. ເດ້ນີ້ ອັນນີ້ເຮົາຈະປູກໃໝ່. ເອີ ຂ້ອຍກໍຕ້ອງການຄືກັນແຫຼະນີ້ນະ. ກົກເທົ່າໃດຈະຊື້ນີ້? ຮະ? 70. 70 ຂາດແຄນກົກຂີ້ຫູດນີ້ ໄດ້ກົກຂີ້ຫູດໄວ້ກົກໜຶ່ງກໍຄຸ້ມຄ່າ. ຄວາມຄິດດອກພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິເປັນໄປຫຼືບໍ່ ແຕ່ອັນນີ້ ໂດຍ ວາງແຜນໄວ້ວ່າຊິອັນນີ້ນີ້ຫາປູເບິດ. ໂດຍ ເທຮອດຄານີ້ນະ. ແມ່ນຫັ້ນແຫຼະ ເພື່ອຄິດໄວ້. ແມ່ນ ເຮົາມີແມ່ນຫຍັງກະຢ່າງ ເຮົາຕ້ອງໄດ້ຄິດໄວ້ສາກ່ອນ ວາງແຜນໄວ້ສາກ່ອນ ພີ່ນ້ອງເອີຍ. ແຕ່ທາງນີ້ຫັ້ນຊິເຮັດໂຊນປູກຜັກນີ້ສຸດເລີຍພີ່ນ້ອງເອີຍ. ໂດຍ ສຸດພຸ້ນແຫຼະ. ແບບເຮົາເຂົ້າມານະ ເຮົາເຫັນຜັກເຫັນຫຍ້າໃນເຮືອນ ເຮົາກະມີຄວາມສຸກໄດ໋ພີ່ນ້ອງເອີຍ. ແມ່ນຫັ້ນແຫຼະ. ສົມມຸດໃນເພິ່ນເຮັດຊິເທໄປນີ້ພີ່ນ້ອງ ວັດວ່າພື້ນເພື່ອພຸ້ນແຫຼະ ຫາເງິນຫາຄຳໄດ້ພຸ້ນແຫຼະພີ່ນ້ອງ. ມະຍົງຊິດພີ່ນ້ອງ. ເອົາ ອັນກົກມະຍົງຊິດບໍ່ເປັນແບບນີ້ນະ? ແມ່ນ. ເຈົ້າວ່າກົກຫຍັງ? ຂ້ອຍວ່າກົກລຳໄຍ. ອໍ ມະຍົງຊິດຕອນກິ່ງເດ້ນີ້ຫະ. ຂ້ອຍລະບໍ່ເຄີຍເຫັນຈັກເທື່ອ. ບັດເຖົ້າ ເອົາໄວ້ກິນບັດເຖົ້າ ເນາະ. ບໍ່ເຖົ້າດອກ ຕອນກິ່ງນະ 3 ປີກໍເປັນລະ. ໂອ້ ຕອນນີ້ກໍ 24 ແລ້ວພີ່ນ້ອງເອີຍເນາະ. ປະມານ 27 28 ກໍໄດ້ກິນແລ້ວ. 28 ໂອ້ 30 ພຸ້ນແຫຼະ. ພໍດີແນມມາແຕ່ເຮືອນກໍມີສວນກົກໄມ້. ແມ່ນຫັ້ນແຫຼະ ພີ່ນ້ອງເອີຍ. ໃຫ້ບັນຍາກາດໃນເຮືອນເຮົາດີໄປ. ແມ່ນ. ໄປເບິ່ງທາງໃນບັດນີ້. ປ້າ ຂ້ອຍຊິກ້າເຂົ້າຢູ່ບໍ່ເນາະພີ່ນ້ອງເອີຍ. ເປັນຫຍັງບໍ່ກ້າ? ເຮືອນຂ້ອຍແຮ່ງເຄີຍມີກະໂຫຼ. ໂຕ ເຫັນນ້ອງຊາຍໄດ້ເຮືອນງາມ ດີໃຈສະແຫຼມນ້ອຍພີ່ນ້ອງ. ໂດຍ ຂອບໃຈຫຼາຍໆເດີພີ່ນ້ອງເດີ. ກ້ອງຂ້ອຍພັດຢາກເຫຼື້ອມມາທາງນີ້. ເຫຼື້ອມບໍ່? ເຫຼື້ອມມັນແສງ. ຕູ້ກັບເຂົ້າພີ່ນ້ອງ. ຂອບໃຈແມ່ບິ້ງຫຼາຍໆເດີ. ຕູ້ກັບເຂົ້າ ເຮັດ ຂອບຄຸນ ຂອບຄຸນຫຼາຍໆເດີແມ່ເດີເນາະ. ສົງໄສຕູ້ກັບເຂົ້າຄູ່ເດ້ນີ້ ກັບຂອງແມ່ເຖົ້າຄຳບໍ? ຕູ້ເພິ່ນປິ່ນເຂົ້າໃນ. ແມ່ນເພິ່ນປິ່ນອອກໃໝ່ແລ້ວບໍ? ຄືເຫັນ ເຂົ້າບໍ່ທັນໄດ້ມີໃສ່ແນວໃສ່ດອກເນາະ. ເອີຍ ຍັງແພງຢູ່ ຍັງໃໝ່ຢູ່ ກໍບໍ່ໃສ່ເດ້ ມັນຂຶ້ນເຮືອນໃໝ່ພຸ້ນຈັ່ງໃສ່. ເພິ່ນປູແລ້ວເບິດແລ້ວພີ່ນ້ອງ. ວັນນີ້ຫັ້ນບໍ່ມີເຮັດເຄົາເຕີກໍແລ້ວເວີຍ. ຊິງລ້າງຖ້ວຍບໍ່ ຫຼືວ່າແນວໃດ? ມານີ້ແຫຼະ ຊິງລ້າງຖ້ວຍໄປຫັ້ນ. ເອີ ຊິເຮັດເປັນອັນເພິ່ນກໍ່ຂຶ້ນມານັ້ນໃດ໋. ແມ່ນ ກໍ່ພຽງນີ້ເດ້ ແລ້ວກໍຊິຢືນລ້າງຖ້ວຍຢູ່ນີ້ ແມ່ນ ແບບຊີ້ນະ ລ້າງຖ້ວຍ ຫຼືວ່າວາງຫັ້ນວາງນີ້ກໍຍາວໄປນີ້ເນາະ. ແມ່ນ ໄປຫັ້ນ ແຕ່ອັນນີ້ຫັ້ນຄວາມຄິດຊື່ໆດອກ ຄິດໄວ້ເນາະພີ່ນ້ອງ. ຄັນຖ້າມີພີ່ນ້ອງເອີຍ ຖ້າວ່າໄດ້ ຫາເງິນໄດ້ ໃສ່ຕູ້ເຢັນຢູ່ນີ້ຫັ້ນ. ແມ່ນຫັ້ນແຫຼະ ເໝາະຢູ່ຫວ່າງນັ້ນນະ. ໂດຍ ນັ້ນແຫຼະ ຈັ່ງບໍ່ໃສ່ບົວໃສ່ຂອບນະ. ຝົນກໍຊິບໍ່ພາໃສ່ຕູ້ເຢັນຫວ່າງນະ ສົມມຸດມີຝົນ. ຕະກີ້ຫັ້ນຊ່າງລົດເພິ່ນວ່າຫັ້ນ ເບັດເສັດເລີຍຫັ້ນ ຄັນວ່າເພິ່ນເຮັດໃຫ້ເບິດເລີຍ ຄ່າແຮງເພິ່ນນະ ຊ່ອງລະ 1000 ກໍຊິປະມານ 3000 ພີ່ນ້ອງເອີຍ. 3000 ສະເພາະເຮັດຊິງນີ້ບໍ່? ເປັນອຸປະກອນເຮົາໄດ້ເລີຍ. ໂດຍ ໂດຍ ເພາະວ່າກະໂລບໍ່ພໍມີຫຍັງຢູ່ ກໍຊິໄດ້ ກໍໄດ້ຢູ່ຫັ້ນນະ. ໂດຍ ປ້າ ອັນນີ້ເດ້ ທາງເທິງນີ້ເດ້ຊະ? ອັນນີ້ຫັ້ນກໍຍັງຢູ່ ຍັງຫຼາຍຂັ້ນຕອນຢູ່ພີ່ນ້ອງ ໃສ່ເຫຼັກອັນນີ້ຫັ້ນ ຊິໃສ່ເຫຼັກ. ໂດຍ ໃສ່ເຫຼັກພີ່ນ້ອງເອີຍ. ກ້ອງສະແລັບນ້ອຍກໍ ຈອດໃຫ້ເນາະ ເພາະວ່າມີແມ່ຊື້ຕູ້ຈອດໃຫ້ບໍ່? ແມ່ນຫັ້ນແຫຼະ. ນີ້ຫັ້ນຊິໃສ່ເຫຼັກ ໃສ່ເຫຼັກ ກໍຍັງຫຼາຍຂັ້ນຕອນຢູ່ແຫຼະເວີຍ. ນັ້ນແຫຼະ ຄ່ອຍເປັນຄ່ອຍໄປເນາະ. ແມ່ນ ອັນເຂົ້າບານນີ້ຊັ້ນເບິດເທົ່າໃດຊະ ເຂົ້າບານອັນນີ້? ເຂົ້າບານນີ້ເບິດ 5500. ຄ່າມື້ ຄ່າຊ່າງບໍ່? ຄ່າຊ່າງ 5500. ດຽວຈັກໜ້ອຍວ່າຫຼາຍທ່ານວ່າເອົາເງິນໄປໃສ 5500 ເນາະ ກໍເກັບໂຄມພີ່ນ້ອງເອີຍ. ໂດຍ ຊ່ວງນີ້ເຂົາກໍໄປລັກຮ້ອງເພງໃນຊ່ວງນີ້ ໄປລັກຮ້ອງເພງວ່າຊ່ວງນີ້ ໃຜມີການມີງານກໍໄປ. ໂດຍ ໄດ້ງານລະເລັກລະນ້ອຍກໍເອົາເນາະ. ແມ່ນ ບາງງານກໍງານເທົ່າໃດ? 500 ກໍສູງສຸດແລ້ວສ່ຳນັ້ນ ຄືຢູ່ບ້ານເຮົາເນາະ. ແມ່ນ 500 ແຕ່ບໍ່ໄດ້ໄປດອກໄທພີ່ນ້ອງ ຢ້ານອີ່ຕົນແມ່ຕູ້ ເພິ່ນເປັນຫ່ວງເນາະ. ເປັນເທື່ອກ່ອນກໍພາກັນຕົວະພີ່ນ້ອງເອີຍ ຕາກະບາບລາວບໍ່ຢາກໃຫ້ລາວຮູ້. ແມ່ນ ອັນນີ້ຫັ້ນ ຊື້ອັນນີ້ກໍເບິດປະມານ 5-6 ພັນນີ້ແຫຼະ. ເພື່ອເບິດແຕ່ລະຫ້ອງນະບໍ? ແມ່ນ ລວມເບິດຫັ້ນ ເພື່ອຊິໄດ້ກໍແລ້ວ. ແມ່ນຫັ້ນແຫຼະ ມາເຮັດເຮືອນຊ່ວງນ້ຳມັນກໍແພງ ອີ່ຫຍັງກໍແພງ ແມ່ນຫຍັງກໍແພງພີ່ນ້ອງເອີຍ. ອັນໂຮມແທ້ໆ ພີ່ນ້ອງ ນ້ອງຊາຍສາວແຫຼບນ້ອຍ ຈົນບໍ່ໄດ້ໄປໃສພີ່ນ້ອງເອີຍ. ອັນໄປຫຼິ້ນໄປກິນໄປທ່ຽວຊັ້ນຊີ້ ບໍ່ເຄີຍເຫັນຈັກເທື່ອພີ່ນ້ອງ. ຄັນໄປ ຄັນຊິວ່າ ຄັນຊິເຫັນໄປໄທໄປນັ້ນໄປນີ້ແດ່ກະ ມີຜູ້ໃຫ້ເພິ່ນໄປພີ່ນ້ອງ. ຄືສົມມຸດ ຄືສາວກຶ້ມພາໄປ ຈັ່ງໄດ້ໄປພີ່ນ້ອງເອີຍ. ຄັນຊິວ່າໃຫ້ຈ້າງຄວາມໄປມຸກເອງນີ້ກະບໍ່ດອກພີ່ນ້ອງເອີຍ. ພີ່ນ້ອງເອີຍ ຄັນລົດສ່ວນໂຕແລ້ວເພິ່ນຈ້ຳບັດຈ້ຳຫຍັງໃຫ້ໄປເປັນໝູ່ເພິ່ນ ຄືຂອນແກ່ນນະໄດ້ໄປ ແຕ່ວ່າເຮົາໄປ ແມ່ນ ເປັນລົດຜູ້ດຽວ ເຮົານີ້ມັນກໍໃຊ້ອີ່ຫຍັງຕ່າງໆ ຄ່າໃຊ້ຈ່າຍກໍຫຼາຍເນາະ. ອັນນີ້ຍັງວ່າໄປນຳລາວນັ້ນໄຄແດ່. ໃສ່ຮຽບຮ້ອຍແລ້ວ. ເດ້ພີ່ນ້ອງ ໃສ່ຮຽບຮ້ອຍແລ້ວເດ້. ແຕ່ກ້ອງຂ້ອຍນີ້ແຫຼະມັນສະທ້ອນແສງເນາະ. ທາສີເດ້ ຫາມາທາຊ່ອຍເດີ ບໍ່ແລະ ທາຊ່ອຍເດີ. ເປີດປະຕູລອງເບິ່ງກ່ອນພີ່ນ້ອງ ຫັ້ນເດ້ ແຈ້ງບໍ່ນີ້? ບໍ່ທັນລະທາ ແຕ່ວ່າເຮົາຂັດນຳກັນແລ້ວເນາະ. ແມ່ນ ພາກັນຂັດແຫຼະບານປະຕູນະພີ່ນ້ອງເອີຍ. ຍັງແຕ່ທາສີທາງໃນເດີພີ່ນ້ອງເດີ. ຂ້ອຍຊິໄຂໃຫ້ເຈົ້າເບິ່ງ ເພາະວ່າຢ້ານມັນບໍ່ແຈ້ງເນາະ. ໄຂໂລດ ນີ້ພີ່ນ້ອງ. ອັນນີ້ກະບານໃຫຍ່ທາງນີ້ພຸ້ນ. ແມ່ນ ກອນບັກໃຫຍ່. ອັນນີ້ຫັ້ນບໍ່ໄດ້ຫ້າງພີ່ນ້ອງເອີຍ. ເດ້ ຫຼາຍທ່ານກໍຄິດຊິວ່າໂປ່ງໃຫຍ່ ແຕ່ກໍບໍ່ໄດ້ໃຫຍ່ເດ້ພີ່ນ້ອງ. ມັນເຫັນຄືແບບວ່າມີມື້ລະຕັ້ງ ແມ່ນ ໄວ້ໄກເນາະ. ແລ້ວຄືມັນໃຫຍ່ ນິ້ວມືເຮົານະບໍ່ໄດ້ລົມເນາະ. ນິ້ວກ້ອຍກໍບໍ່ລົມ. ກໍບໍ່ໄດ້ຫ່າງປານໃດພີ່ນ້ອງ. ເກັບໂຄມພີ່ນ້ອງ. ເທົ່າໃດກໍຄູ່ໜຶ່ງອັນນີ້ນະ? ອັນນີ້ 2400. ປາດໂທ້ 2400. 2400. ເພິ່ນນະໂຮມເງິນນະພີ່ນ້ອງ ລາງເທື່ອມີຄົນມາຊື້ດິນຊະເນາະ. ໂດຍ ລາງເທື່ອກະຄັນເພິ່ນໃຫ້ເປີເຊັນກະໄດ້ໄປໃນຫັ້ນ ສົມມຸດວ່າແຂກທາງໄກທາງອື່ນ ຈຸເຮົາພັດມັກຖ່າຍຄລິບລົງດິນຈັດສັນຕາມໃຈ ລາງເທື່ອເພິ່ນໂທມາຫາບ່າວພາມີກະ ເພິ່ນກະໃຫ້ຢູ່ພີ່ນ້ອງເອີຍ. ກະໂຮມບ່າວພາມີນະພີ່ນ້ອງ ໂຮມເອົາ ໂຮມເອົາຫັ້ນເລີຍ ເພື່ອຊິໄດ້ພີ່ນ້ອງເອີຍ. ຈົນຊິວ່າຄັນບໍ່ມີດອກພີ່ນ້ອງເອີຍ ຄັນວ່າລາງຄົນບໍ່ໄປງົມເຮັດຖ່ານດອກພີ່ນ້ອງເອີຍ. ແມ່ນ ອັນນີ້ນະບໍ່ແມ່ນສ້າງຄອນເທັນ ເຮັດດ້ວຍຄວາມຈິງພີ່ນ້ອງ. ໂດຍ ຄັນສ້າງຄອນເທັນນະມັນບໍ່ແລ້ວດອກ ເຕົາຖ່ານເຕົາໃຫຍ່ແນວນັ້ນນະພີ່ນ້ອງເອີຍ. ຖ້າສ້າງຄອນເທັນນະ ເອີ ແມ່ນຫັ້ນແຫຼະ ຄື ຖ່າຍແລ້ວ ກໍຫຼາຍຄລິບ. ແມ່ນ ຖ່າຍແລ້ວແລ້ວກະບໍ່ເຮັດ. ໂດຍ ຄັນວ່າຖ່າຍເອົາຄອນເທັນພີ່ນ້ອງ. ອັນນີ້ນີ້ຕັ້ງໃຈເຮັດພີ່ນ້ອງເອີຍ. ໂດຍ ຢາກໃຫ້ມັນໄດ້ ລາງເທື່ອຂາຍມາກໍພໍໄດ້ຊື້ຫັ້ນຊື້ນີ້ໃນຄອບຄົວ ບັດເງິນໂຕເຮົາຫາໄດ້ກໍໂຮມຫັ້ນນະ. ແມ່ນ ຄືວ່າແນວນີ້ແຫຼະເນາະ ດຽວນີ້ກໍທາງຢູທູບກໍ ມັນກໍບໍ່ຄືແຕ່ເກົ່າ. ມັນບໍ່ຄືເກົ່າແລ້ວ ຢູທູບກໍ ແມ່ນຫັ້ນແຫຼະ. ພະຍາຍາມທີ່ສຸດກໍຄືເດືອນລະ 100 200 ພີ່ນ້ອງ. ແມ່ນຫັ້ນແຫຼະ ກໍເຊີນບືນ. ແມ່ນ ຈົນບໍ່ໄດ້ຢູ່. ຄືຫຼັກການທີ່ເຮົາເຮັດຢູທູບເນາະພີ່ນ້ອງ ກົດຂອງຢູທູບເພິ່ນຊິຫັກເອົາ 15 ເປີເຊັນ. ແມ່ນຫັ້ນແຫຼະ ເສຍພາສີນະ. ສະເພາະຢູ່ຝັ່ງລາວນະເສຍແພງພີ່ນ້ອງ. ຄືໄດ້ຍິນແຕ່ເພິ່ນເວົ້າ ຖ້າຢູ່ຝັ່ງໄທນັ້ນຊິບໍ່ແພງທໍ່ຢູ່ລາວພີ່ນ້ອງເອີຍ. ແຕ່ວ່າເຮົາເຮັດນີ້ຫັ້ນຕ້ອງໄດ້ເສຍພາສີທຸກເດືອນຫັ້ນນະພີ່ນ້ອງ ເພິ່ນຊິຫັກເອົາ. ແມ່ນຫັ້ນແຫຼະ. ໄປຄິດເບິ່ງ ສົມມຸດວ່າ 100 ເພິ່ນຈະຫັກ 15 ເປີເຊັນພີ່ນ້ອງ. ແມ່ນ 15 ຫຼຽນ. ແມ່ນ 15 ຫຼຽນ. ກໍເບິດໄປແລ້ວເດ້ພີ່ນ້ອງ. ຄັນວ່າເຮັດເອົາແຕ່ພໍ 100 ນະ ມັນກໍເຫຼືອແຕ່ 7, 8, 80 ສົມມຸດວ່າ. ແມ່ນ. ຄັນເຮົາເຮັດ 100 ປາຍ ກໍເພື່ອເຫຼືອມັນຕັດ 100 ສົມມຸດນະພີ່ນ້ອງ. ຊ່ວງນີ້ກໍວິວຄືວ່າຫັ້ນແຫຼະເນາະ. ແຕ່ເດືອນນີ້ຕ້ອງບືນສຸດໃຫ້ມັນໄດ້ແບບ ສົມມຸດວ່າຈາກ 100 ກໍໃຫ້ມັນໄດ້ມີປາຍມັນກໍໄດ້ ເພື່ອ ແມ່ນຫັ້ນແຫຼະ. ໂດຍ ຄືຊຸມື້ນີ້ກໍ ພໍ່ພາມີກໍຂອບບຸນຂອບຄຸນຫຼາຍໆເດີເນາະ ທີ່ລືມບໍ່ໄດ້ກໍຄືທາງແມ່ຕູ້ວີເນາະ ທາງແມ່ຕູ້ວີທີ່ວ່າເຄີຍຊ່ວຍພວກລູກມາຕະຫຼອດເນາະ. ໂດຍ ແມ່ເນາະ ແລ້ວກະຊື້ລົດໄຖໃຫ້ ແມ່ເພິ່ນກະໃຈບຸນສຸນທານພີ່ນ້ອງເອີຍ. ໂດຍ ກະພໍໄດ້ລົດໄຖແມ່ໄດ້ແກ່ຟືນແກ່ຫຍັງໃຫ້. ແມ່ນ ຂໍໃຫ້ແມ່ຕູ້ຢູ່ດີມີແຮງເດີແມ່ເດີ ທີ່ໄດ້ຊົດຊ່ອຍລູກ ແລ້ວກະແມ່ໃຈດີເນາະ ຢູ່ທາງຕ່າງປະເທດນຳ ທີ່ເພິ່ນຊ່ອຍນ້ອງລາຕີແດ່ ຊ່ອຍບ່າວພາມີນຳພີ່ນ້ອງເອີຍ. ໂດຍ ເລີ່ມແລກກໍແມ່ນແມ່ໃຈດີທ່ານນີ້ ເພິ່ນບໍ່ປະສົງອອກຊື່ອອກນາມ. ໂດຍ ເພິ່ນໃຫ້ຄ່ານ້ຳມັນພີ່ນ້ອງເອີຍ ແບບຄ່ານ້ຳມູກນ້ຳມັນອີ່ຫຍັງຕ່າງໆແຫຼະ. ລູກຫັ້ນເກັບເອົາເງິນສ່ວນນີ້ ບໍ່ໄດ້ຊື້ອັນອື່ນ ໄປຊື້ເສົາເຮືອນ. ໂດຍ ໂດຍ ແລ້ວກໍຂອບຄຸນຂອບຄຸນພໍ່ວົງແມ່ແລ່ນນຳເນາະ ແລ້ວກໍແມ່ລັດ ແມ່ເຮືອງ ແມ່ບິ້ງ ພໍ່ເພັດ ທີ່ວ່າ ໂດຍ ໃຫ້ລູກເບິ່ງເຮືອນເບິ່ງຊານໃຫ້ ກໍໃຫ້ຄ່ານ້ຳມູກນ້ຳມັນ. ເງິນທີ່ພໍ່ແມ່ໃຫ້ລູກກໍບໍ່ໄດ້ໃຊ້ຈ່າຍທາງອື່ນເນາະ ກໍລູກມາໃຊ້ຈ່າຍໃນເຮືອນໃນຊານ ເພາະວ່າລູກຢາກ ຄັ້ງໜຶ່ງໃນຊີວິດ ຢາກໃຫ້ແມ່ຕູ້ໄດ້ນອນເຮືອນທີ່ວ່າເປັນນ້ຳພັກນ້ຳແຮງ ຫຼືວ່າເປັນເງິນທີ່ວ່າລູກເກັບໂຮມເນາະ. ໂດຍ ຜ່ານມາແມ່ຕູ້ກໍໄດ້ຢູ່ເຮືອນຂອງຜູ້ໃຫຍ່ຊ່ອຍພີ່ນ້ອງເອີຍ. ອັນນີ້ບ່າວພາມີຫັ້ນຢາກເຮັດໃຫ້ສັງຄົມເນາະຮູ້ ແລ້ວກະຢາກໃຫ້ເພິ່ນເຫັນວ່າເຮົາກະສາມາດເຮັດເຮືອນໄດ້. ໂດຍ ເກັບໂຮມເນາະ. ໂດຍ ກະບໍ່ຢາກໃຫ້ແມ່ໆ FC ທຸກທ່ານຜິດຫວັງໃນໂຕບ່າວພາມີ. ໂດຍ ພີ່ນ້ອງເອີຍ ແບບວ່າເພິ່ນຊ່ອຍເຮົາມາແຫຼະເນາະ ກະ ແມ່ນ ບືນສູ້. ໂດຍ ເພິ່ນຕໍ່ແຂ້ງຕໍ່ຂາໃຫ້ເຮົາແຫຼະພີ່ນ້ອງເອີຍ. ໂດຍ ເພິ່ນເບີກທາງໃຫ້ເນາະ. ໂດຍ ເຮົາກະເດີນຕາມທີ່ເພິ່ນບອກເພິ່ນສອນມາແຫຼະພີ່ນ້ອງ. ມາຫຼາຍຢ່າງເນາະພີ່ນ້ອງ. ແມ່ນແຫຼະ. ອັນເຮືອນຫຼັງນີ້ຫຼາຍທ່ານກະຊິຖາມມາເນາະພີ່ນ້ອງວ່າ ບ່າວພາມີນີ້ເຮັດເຮືອນຫຼັງນີ້ເບິດເທົ່າໃດຕອນນີ້ເນາະ. ກະຄື ໂດຍ ລວມເບິດກະປະມານ 400,000. ໂດຍ ຄືສ່ຳນີ້ ຄືຊຸມື້ນີ້ມັນຫຍັງກໍແພງ ໂດຍ ພີ່ນ້ອງ. ຄືນ້ອງຊາຍ ຊາຍເລັກນ້ອຍນີ້ພີ່ນ້ອງ ບ່າວພາມີ ລາງເທື່ອໄດ້ເງິນເລັກໆນ້ອຍໆນີ້ ເອື້ອຍແຫຼບເອີຍ ມື້ນີ້ເຮົານັ້ນຊິໄປຊື້ອັນກະບຶກະໂລ ເພິ່ນວ່າໄດ້ແກັດໜຶ່ງສອງແກັດກໍເອົາຫັ້ນນະ ຄວາມໝາຍ. ມື້ນີ້ວ່າສົ່ງຮູບມາຫາເອື້ອຍແລ້ວວ່າ ໂອ້ຍ ສົ່ງຮູບມາໃຫ້ເອື້ອຍເບິ່ງ ມື້ນີ້ເຮົາມາຊື້ອັນນັ້ນ ວ່າມາຊື້ອັນລູກກອນ ຊື້ອັນແນວຢວງເກາະນີ້ນະ. ເພິ່ນກໍໄປຊື້ເທື່ອເລັກເທື່ອນ້ອຍໄດ໋ພີ່ນ້ອງເອີຍ ເພາະວ່າເຮົາໄປນຳກັນຕະຫຼອດຫັ້ນນະພີ່ນ້ອງ. ໂດຍ ມັນໜ້ອຍ ບໍ່ມີກໍບໍ່ໄດ້ອອກພີ່ນ້ອງເອີຍ. ແມ່ນຫັ້ນແຫຼະ ໄປຊື້ຢວງຊະເທື່ອລະຈັກອັນນີ້ ສົມມຸດວ່າເກັບໄດ້ເລັກໆນ້ອຍໆ ໄປຊື້ ກໍບໍ່ໄດ້ຖ່າຍຄລິບດອກພີ່ນ້ອງເອີຍ. ຄືກັບເພິ່ນໃຫ້ຄ່ານ້ຳມັນແຫຼະພີ່ນ້ອງເນາະ ເທື່ອລະ 100 ເນາະ ເທື່ອລະ 100 ຄືແມ່ບິ້ງເພິ່ນໃຫ້ເທື່ອລະ 100 200 3000 ບາງທີກະ ໂດຍ ຄືເພິ່ນກໍບໍ່ໄດ້ບອກດອກວ່າ ລູກເອີຍ ຈຳນວນແມ່ໃຫ້ນີ້ ໃຫ້ລູກໄປຊື້ເຄື່ອງຂອງເຮືອນລູກເດີ ເພິ່ນກໍໃຫ້ຄ່ານ້ຳມັນ. ໂດຍ ແລ້ວກໍ ເຮົາກໍຊິ ແລ້ວແຕ່ເຮົາຊິບໍລິຫານເອົາເນາະ. ຄັນຜູ້ບາງຄົນປະເອີປະເອີໄປແນວອື່ນພີ່ນ້ອງເອີຍ ໄປຫຼິ້ນໄປກິນແນວອື່ນກໍ ເອົ້າ ລູກຂ້ອຍໃຫ້ ໄປຫຼິ້ນກິນແນວອື່ນກໍເບິດແຫຼະພີ່ນ້ອງເອີຍ. ໂດຍ ແມ່ນໆ ເພາະວ່າເງິນເພິ່ນໃຫ້ມາ ເພິ່ນກໍບໍ່ໄດ້ບອກວ່າໃຫ້ໄປເຮັດນັ້ນເຮັດນີ້ເນາະ ແຕ່ວ່າເພິ່ນໃຫ້ຄ່ານ້ຳມົງນ້ຳມັນ ແຕ່ເພິ່ນກໍຢາກໂຮມເອງ. ຄືຊິເວົ້າລະເບິ່ງເອົາພີ່ນ້ອງ ເບິ່ງຄົນເອົາກໍໄດ້ ຈົນບໍ່ໄດ້ຊື້ຮອດຄຣີມທາພີ່ນ້ອງ. ຊ່ວງກ່ອນໆນະ ຊ່ວງໜຶ່ງບໍ່ທັນໄດ້ເຮືອນໄດ້ຊານ ເພິ່ນກໍພໍໄດ້ບິໄດ້ແບ່ງທາ ແຕ່ງຕົນແຕ່ງໂຕແດ່. ຊ່ວງນີ້ບໍ່ພີ່ນ້ອງເອີຍ. ໂດຍ ນີ້ຕັ້ງແຕ່ເຮັດວຽກທຸ່ມໃສ່ເຮືອນຢ່າງດຽວພີ່ນ້ອງ. ໄປທ່ຽວຕື່ນ ທ່ຽວຕື່ນເລີຍ. ໂດຍພີ່ນ້ອງ ກີ້ນີ້ອ້າຍທ່ຽວໄຫ້ພີ່ນ້ອງເອີຍ. ໂດຍ ຫັ້ນແຫຼະເນາະ ເພື່ອຊິໄດ້ສ່ຳນີ້ ປ້າລຸງເອີຍ ກະເກັບຂີ້ໂຮມ ຈາກທີ່ວ່າເຮົາເກັບໂຮມ ກະເຮົາຕ້ອງມີພາລະເຮັດຫັ້ນນະ ເຮົາກໍຕ້ອງເຮັດທຸກວິທີທາງເນາະ ເພື່ອເຮົາຊິເອົາໂຕລອດໃນວິກິດແບບນີ້ ພີ່ນ້ອງເອີຍ. ແມ່ນຫັ້ນແຫຼະ. ມີຫຍັງກໍແພງ ແນວແພງໆ ນ້ຳມັນກໍແພງ ໄປຫັ້ນໄປນີ້ກໍລຳບາກຊ່ວງນີ້ ພີ່ນ້ອງເອີຍ. ແຕ່ກໍສິ່ງທີ່ເຮັດໄດ້ກໍຄືປະຢັດ ພີ່ນ້ອງ ແລ້ວກໍ ແມ່ນ ຄິດຄັກໆຫັ້ນນະ ກ່ອນຊິໃຊ້ເງິນໃຊ້ຄຳ ແມ່ນ ໄປໃນທາງອື່ນຫັ້ນນະ. ແມ່ນ. ຄິດແລ້ວຄິດອີກຫັ້ນແຫຼະ ພີ່ນ້ອງເອີຍ. ແມ່ນຫັ້ນແຫຼະ. ກິນກໍກິນໄຂ່ ລາງເທື່ອນ້ອງຊາຍແຈ່ວໄຂ່ ລາງເທື່ອ ແມ່ນ. ປາທູ ໂຄງໄກ່ແຫ້ງຫັ້ນນະ ພີ່ນ້ອງເອີຍ. ໂຄງໄກ່ ລາງເທື່ອເພິ່ນວ່າຊິໝົກໂຄງໄກ່ເດີ ເອື້ອຍແຫຼມມື້ນີ້ ມັນບໍ່ແພງເດ້ພີ່ນ້ອງ ໂລໜຶ່ງ 20,000 ກີບບໍ? 2 ໂລກໍ 40 ພີ່ນ້ອງ. ແມ່ນແຫຼະ ເພິ່ນວ່າໄດ້ຫຼາຍຫັ້ນນະພີ່ນ້ອງ ມາໝົກໃສ່ຫັ້ນໃສ່ນີ້ນະ ໄວ້ກິນ. ດຽວຈັກໜ້ອຍເພິ່ນວ່າ ໂອ້ຍ ມີແຕ່ວ່າບໍ່ມີເງິນ ເພິ່ນວ່າເນາະ. ແມ່ນຫັ້ນແຫຼະ. ເງິນກໍຍັງໄດ້ເນາະ. ແມ່ນຫັ້ນແຫຼະ. ຄັນເຮົາຊິຖ້າໃຫ້ມີບາດດຽວນີ້ກໍບໍ່ມີ ພີ່ນ້ອງເອີຍ. ແມ່ນຫັ້ນແຫຼະ. ຄື 400,000 ຄືບ່າວພາມີເວົ້າ ກໍບໍ່ແມ່ນວ່າເງິນເຮົາຜູ້ດຽວ ພີ່ນ້ອງເອີຍ. ໂດຍ. ຫຼາຍທ່ານເພິ່ນກະໃຫ້ຄ່ານ້ຳມູກນ້ຳມັນແບບຫຼາຍທ່ານເນາະ ກະໂຮມ ພີ່ນ້ອງເອີຍ ໂຮມໄວ້. ແມ່ນຫັ້ນແຫຼະ. ຄືຊ່ວງນີ້ບ່າວພາມີກໍບໍ່ໄດ້ໄປໃສເນາະ ຊ່ວງນີ້ກໍມັນຄືຍາກແຫຼະ ນ້ຳມູກນ້ຳມັນ ເຮົາບໍ່ໄດ້ໄປຖ່າຍຄລິບທາງອື່ນ. ແມ່ນຫັ້ນແຫຼະ. ກໍເຮັດວິຖີຊີວິດໄປໃນເຮືອນໃນຊານ ພີ່ນ້ອງເອີຍ ເບິ່ງເຮືອນໄປນຳ ປູກຜັກປູກອີ່ຫຍັງໄປນຳໃນເຮືອນນີ້ແຫຼະ ແນວໃດມັນຊິຈົບງາມເນາະ ເຮົາກໍເບິ່ງເອົາເຮືອນເຮົາຫັ້ນນະ. ແມ່ນຫັ້ນແຫຼະ. ຫັ້ນແຫຼະ ຢາກໃຫ້ທຸກທ່ານເນາະ ຜູ້ທີ່ເພິ່ນເບິ່ງຄລິບ ພີ່ນ້ອງເອີຍ ກະບໍ່ຈຳເປັນເຮົາຊິມີຫຼາຍແບບເງິນດອກ ເຮົາກໍເຮັດສ່ຳເຫື່ອແຮງເຮົາ. ແມ່ນ. ແມ່ນ. ມັນບໍ່ມີຄຳວ່າພ້ອມດອກ ພີ່ນ້ອງ ໃນກຸ່ມຄົນສ່ຳເຮົານີ້ນະ ພີ່ນ້ອງ. ຄົນທີ່ບໍ່ມີ. ຄົນທີ່ບໍ່ມີ ແມ່ນ ຄືທີ່ເຮົາເຈົ້າຂ້ອຍແບບນີ້ ພີ່ນ້ອງ ບໍ່ມີຄຳວ່າພ້ອມດອກ ພີ່ນ້ອງເອີຍ ແຕ່ເຮົາຕ້ອງພ້ອມໃນໃຈເຮົາເອງ ພີ່ນ້ອງ. ແມ່ນ. ເຮົາໃຈເຮົາພ້ອມວ່າ ເອີ ກະວ່າຊິຕັ້ງໃຈໃຫ້ໄດ້ນະ ພີ່ນ້ອງ ເຮົາຕັ້ງເສົາແລ້ວ ເພິ່ນກໍຕໍ່ໄປໂຕອື່ນ ພີ່ນ້ອງ ຄ່ອຍເຮັດໄປຫັ້ນແຫຼະ ພີ່ນ້ອງເອີຍ. ນີ້ກໍເຮັດມາກະຕັ້ງແຕ່ເດືອນ 12 ວັນທີ 16. ແມ່ນຫັ້ນແຫຼະ. ແມ່ນ ເຮັດ ຄື ສົມມຸດຫຼັງຈາກເພິ່ນຜ່ອນດິນເນາະ ພີ່ນ້ອງ ໂດຍ ເພິ່ນຜ່ອນດິນແລ້ວກະມີແມ່ບຸນທະວີເຈາະນ້ຳໃຫ້ ອັນນີ້ກໍໄດ້ແລ້ວເດ້ ມີຜູ້ຈຶ່ງຫຼັກໃຫ້ໄດ້ນ້ຳ ພີ່ນ້ອງເອີຍ ກໍໄດ້ໃຊ້ນ້ຳໃຊ້ໃນ ເຮັດຫັ້ນເຮັດນີ້ ກໍເລີ່ມມາເລື້ອຍໆ ບັດນີ້ ໂຕໃດໂຮມເອງໄດ້ກໍໂຮມ ໂຕໃດຜູ້ໃຫຍ່ເພິ່ນຊ່ອຍກໍບໍ່ໄດ້ເອົາໄປທົ່ວທີບ ພີ່ນ້ອງ ນີ້ຕັ້ງແຕ່ເອົາມາທຸ່ມເທໃສ່ເຮືອນ ພີ່ນ້ອງເອີຍ. ແມ່ນ. ຈັ່ງວ່າໄດ້ສ່ຳນີ້ນະ ພີ່ນ້ອງ ໄດ້ສ່ຳນີ້ກໍ ໂອ້ຍ ວ່າສາວແຫຼມນ້ອຍກໍດີໃຈນຳນ້ອງເພິ່ນ ພີ່ນ້ອງເອີຍ. ຂອບໃຈຫຼາຍໆເດີເນາະ ທາງເອື້ອຍແຫຼມເພິ່ນ. ໂດຍ. ຊ່ອຍເຮັດຫັ້ນເຮັດນີ້ ໂດຍ ເອື້ອຍຊ່ອຍແຮງ ພີ່ນ້ອງເອີຍ. ຂອບຄຸນຫຼາຍໆເນາະ ທາງເອື້ອຍແຫຼມພ້ອມ. ໂດຍ. ນ້ອງລາຕີ ບ່າວເກັ່ງ ແມ່ຈ້ອຍເນາະ ພີ່ນ້ອງ. ຊ່ອຍກັນ ສູ້ຊ່ອຍກັນທຸກຢ່າງທຸກທາງ ພີ່ນ້ອງເອີຍ. ແມ່ນ. ພໍແບ່ງເບົາພາລະຊ່ອຍກັນໄດ້ ສ່ຳເຮົາເຮັດໄດ້ຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ບໍ່ໃຫ້ດຶງກັນລົງ ຄວາມໝາຍ ພີ່ນ້ອງ ມີແຕ່ໃຫ້ຊ່ອຍຍູ້ກັນຂຶ້ນ ພີ່ນ້ອງເອີຍ. ເຖິງເຮົາຊິບໍ່ທັນໄດ້ກໍຢ່າ ບໍ່ແມ່ນວ່າຊິໄປອິດສາວ່າບໍ່ໃຫ້ນ້ອງຊາຍໄດ້ເນາະ ເອີ ອິດສາເພິ່ນ ຢ້ານເພິ່ນໄດ້ ບໍ່ ພີ່ນ້ອງ ແຮ່ງຢາກຍູ້ຂຶ້ນ ແຮ່ງຢາກໃຫ້ໄດ້ ແຮ່ງຢາກໃຫ້ມີຜູ້ຊ່ອຍເພິ່ນ ເຮັດຫຍັງກໍຢາກໃຫ້ເພິ່ນໄດ້ ພີ່ນ້ອງເອີຍ ນ້ອງແຕ່ລະຄົນນະ. ໂຕເອງຄືເອື້ອຍນີ້ ທຸກກະຢ່າມັນ ຄິດແຕ່ວ່າຊິໃຫ້ນ້ອງ ຄືນ້ອງທາງນັ້ນກໍໃຫ້ພໍຢູ່ພໍກິນ ນ້ອງທາງນີ້ກໍໃຫ້ໄດ້ນະ ພີ່ນ້ອງ. ເທີຢາກອອກນອກບໍ່? ຢາກອອກບໍ່? ໄປຊະບັດນີ້ ພາມີຊິໄຂໃຫ້ມັນ ເອົາໄວ້ ຈັບເບິ່ງດູ ພາມີໃຫ້ຈັບ. ໂດຍ ພີ່ນ້ອງ ໄອ້ທີ່ວ່າຢາກອອກນອກຫັ້ນວ່າ ສາວແຫຼມນ້ອຍກໍມາຖ່າຍໃຫ້ເບິ່ງແນວນີ້ແຫຼະ ພີ່ນ້ອງເອີຍ ສາເຫດ ຫຼືວ່າກ່ອນຊິໄດ້ຫັ້ນນະ ພີ່ນ້ອງ ເພື່ອຊິໄດ້ ກະຜ່ານຫຼາຍສິ່ງຫຼາຍຢ່າງແຫຼະ ນ້ອງຊາຍພາມີກໍໄດ້ ເພື່ອຊິໄດ້ເຮືອນໄດ້ຊານ ກະ ໂດຍ ອົດທົນສູ້ທົນມາແຫຼະ ພີ່ນ້ອງ. ໂດຍ ໂຕ ອັດກ່ອນເດີຊັ້ນເດີ ອັດບັດນີ້ ໂອ້ ອັດເລີຍ. ສະບາຍດີເດີພີ່ນ້ອງເດີ. ໂດຍ ສາວແຫຼມນ້ອຍກໍມາອັບເດດເຮືອນນ້ອງຊາຍໃຫ້ເບິ່ງ ພີ່ນ້ອງ. ຫຼາຍທ່ານກໍອາດຊິໄດ້ເຫັນແລ້ວ ບາງທ່ານກໍເຫັນແລ້ວກໍໃຫ້ມາຊົມອີກເດີພີ່ນ້ອງເດີ. ເຮືອນງາມພີ່ນ້ອງ ເພິ່ນກໍເລົ່າໃຫ້ຟັງຫັ້ນແຫຼະພີ່ນ້ອງ ເພື່ອຊິໄດ້ອົດອອມອົດໂຮມ ກໍໂຮມອີ່ຫຼີຫັ້ນແຫຼະພີ່ນ້ອງ ເພື່ອຊິໄດ້ ກໍສາວແຫຼມນ້ອຍຜູ້ຢູ່ໃກ້ ມີຫຍັງກະເພິ່ນກະຖາມ ມີຫຍັງເພິ່ນກະໃຫ້ຮູ້ນຳຢູ່ ບາງເລື່ອງກະໄດ້ພີ່ນ້ອງ ກະສູ້ຊົນອີ່ຫຼີຫັ້ນແຫຼະພີ່ນ້ອງ ເພື່ອຊິໄດ້ສ່ຳນີ້ກະໄດ້ ຂອງ ຊິເວົ້າແຫຼະ ຜູ້ຊາຍຄົນໜຶ່ງທີ່ວ່າພື້ນຖານແທບຊິບໍ່ມີອີ່ຫຍັງຈັກຢ່າງເລີຍພີ່ນ້ອງ ກັບແມ່ເຖົ້າກັບນ້ອງສາວ ແຕ່ເພິ່ນກະສູ້ຊົນມາໄດ້ເຖິງຂະໜາດນີ້ພີ່ນ້ອງ. ເທິງຜູ້ໃຫຍ່ຊ່ອຍນຳແດ່ ເທິງເງິນໂຕເອງແດ່ ອົດທົນເອົາກໍຈັ່ງໄດ້. ຕໍ່ໃຫ້ຜູ້ໃຫຍ່ຊ່ອຍ ບາງຄົນນະກໍບໍ່ໄດ້ເດ້ພີ່ນ້ອງເອີຍ. ຊ່ອຍຍູ້ຂຶ້ນເທົ່າໃດ ເພິ່ນແຮ່ງລົງກໍມີພີ່ນ້ອງເອີຍ. ມັນກໍຂຶ້ນກັບຈິດກັບໃຈເຮົາເອງພີ່ນ້ອງ. ເອົາ ຈັ່ງໃດຄລິບນີ້ກະຊິຂໍລາເລີຍເດີພີ່ນ້ອງເດີ ຊິຂໍຈົບຄລິບກ່ອນ. ຂອບຄຸນ ຂອບຄຸນຫຼາຍໆ ທີ່ມາໃຫ້ກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍລາແຫຼະພີ່ນ້ອງ. ສະບາຍດີເດີ.